ນີ້ຂ້ອຍບໍ່ໄດ້ວົນນຳຜູ້ໃດ ບໍ່ຢາກມີຮອດເມຍ ເພິ່ນວ່າ ອັນນາງແດງນີ້ຂ້ອຍກໍຊິຕົນ ຂ້ອຍຢາກເອົາຊິຕົນ ສອງ ບໍ່ຢາກໄດ້ນຳ ຂ້ອຍຊິຕົນ ຢາກຊ່ອຍ ເປັນເມຍເປັນຫຍັງ ຂ້ອຍບໍ່ປານໃດດອກນະ. ຂ້ອຍເອົາຢາກກັນນະ ເປັນຄວາມສຸກນະ. ອັນຂ້ອຍນີ້ກໍຢາກຮູ້ວ່າເຂົາຕົ້ມຫຍັງເຂົາເຈົ້າ ກໍບໍ່ເຂົ້າໃຈເທື່ອນະ ຕົ້ມປີສັງນະ ມີແຕ່ເຂົາຕົ້ມຂ້ອຍນະ. ຄືແບບແດງໆ ຕົ້ມຂ້ອຍ ງົງຂ້ອຍບັກຫຼາຍ ເນາະ. ໄປນຳກໍບໍ່ໄດ້ ນັ່ງໃກ້ ນັ່ງກິນເຂົ້າຮຽນກັນກໍບໍ່ໄດ້ ຍ່າງຮຽນກັນກໍບໍ່ໄດ້. ເວົ້າງ່າຍໆວ່າຍັງບໍ່ໄດ້ຮູ້ຈັກວ່າເປັນຜົວເປັນເມຍກັນຊ້ຳນະ ກັບນາງແດງນີ້. ເອີ ກໍບໍ່ຈັກຊິເວົ້າ ຄິດໄປມາບໍ່ຢາກເວົ້າແນວບໍ່ງາມບໍ່ດີແລ້ວ. ແມ່ນ. ບໍ່ເວົ້ານຳດີກວ່າ ຂ້ອຍໄດ້ເງິນມາ ຂ້ອຍໂຮມໄວ້ໃຫ້ຕົວເອງຂ້ອຍດີກວ່າ. ຢາກບໍ່ເມື່ອຍ ບໍ່ເມື່ອຍແນ່ ດຳນາຂ້ອຍຫາບໍ່ໄດ້ ຂາຍ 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 ເງິນຫາຍນີ້ເບິດຫັ້ນແຫຼະ. ຄົນເງາະງ່າຍຄືຫຍັງ ຄົນຈັ່ງຊັ້ນ. ຫາບໍ່ໄດ້. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທາງຝັ່ງໄທ ເຮົາ ແລ້ວກໍວ່າທາງຕ່າງປະເທດພີ່ນ້ອງ ແມ່ໆ FC ທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງວ່າວຽງໄຊໃຈເກີນຮ້ອຍພີ່ນ້ອງເນາະ 2v2 ພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມ ກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະພີ່ນ້ອງເນາະ. ເຊັ່ນເກົ່າເຊັ່ນເດີມແຫຼະພີ່ນ້ອງ ເຂົ້າມາໃຫ້ກຳລັງໃຈກັນ ແລກປ່ຽນແນວຄິດແນວເຫັນອີກຄືເກົ່າພີ່ນ້ອງເອີຍເນາະ. ຢູ່ທາງບ້ານທາງເຮືອນ ແລ້ວກະດີອັນໃຫ້ FC ຟັງເນາະພີ່ນ້ອງເນາະ. ຄືທາງອາຍາເນາະ ລາວກະໂທມາເລົ່າເລື່ອງລາວຂອງນ້ອງແດງເນາະ ທີ່ວ່າລາວເອົາກັນກັບນ້ອງແດງຫັ້ນແຫຼະພີ່ນ້ອງເນາະ. ລາວກໍເກີດຄວາມລຸໂຕນສົງສານເນາະພີ່ນ້ອງເນາະ ແຕ່ວ່າຢາກຊ່ອຍໃຫ້ນ້ອງແດງວິດຈາກທຸກພີ່ນ້ອງເນາະ ວິດຈາກທຸກ ເພື່ອອາຍານີ້ຈະສືບຕໍ່ ຊິເບິ່ງຊິແຍງເນາະ ໃຫ້ໃຫຍ່ໃຫ້ສູງ ໃຫ້ຕໍ່ໄປໃນອະນາຄົດແຫຼະພີ່ນ້ອງເນາະ. ແຕ່ມັນເກີດເລື່ອງແບບນີ້ແລ້ວ ລາວກະຢາກຖົດຖອຍ ເວົ້າງ່າຍໆຊະພີ່ນ້ອງເອີຍເນາະ ຢາກຖົດຖອຍກັບນ້ອງແດງແລ້ວພີ່ນ້ອງເອີຍເນາະ ເພາະວ່າມັນເກີດບັນຫາມາຫຼາຍຢ່າງພີ່ນ້ອງເອີຍເນາະ. ເງິນກະເບິດນຳນ້ອງແດງນີ້ກະຫຼາຍພີ່ນ້ອງເອີຍເນາະ ແລ້ວກະເກີດການບໍ່ເຂົ້າໃຈກັນ ເວົ້າຫຍັງກະບໍ່ໄດ້ ແລ້ວກະນັ່ງກິນເຂົ້ານຳກະບໍ່ໃກ້ ຍ່າງຮຽງກະບໍ່ຮຽງຫັ້ນນະ ກະເລີຍອະທິບາຍໃຫ້ຟັງເນາະ ພຽງເນາະ. ໃນສ່ວນເລື່ອງ FC ເນາະ ທີ່ເຂົ້າມາໂທມາຫາຢູທູບເບີ ເລື່ອງຕ່າງໆເນາະ ພຽງເນາະ ກະມີຄືກັນ ໃນສ່ວນເລື່ອງຂອງອາຍາ ແຕ່ວ່າມັນກະມີທັງຄົນດີ ແລະ ຄົນບໍ່ດີພີ່ນ້ອງເອີຍເນາະ ມີທັງສັດຕູແດ່ ທັງນັ້ນແດ່ ທັງນີ້ແດ່ພີ່ນ້ອງເອີຍເນາະ. ຈັ່ງໃດກໍຟັງນຳກັນເດີພີ່ນ້ອງເນາະ ຄລິບນີ້ພີ່ນ້ອງເອີຍ. ດຽວນີ້ຂ້ອຍບໍ່ໄດ້ວົນນຳຜູ້ໃດ ບໍ່ຢາກມີຮອດເມຍ ເພິ່ນວ່າ ອັນນາງແດງນີ້ຂ້ອຍກໍຊິຕົນ ຂ້ອຍຢາກ ເຂົາຈະເອົາເງິນຂ້ອຍຫຼາຍ ຂ້ອຍຕ້ອງເອົາເປັນເມຍນະ ຂ້ອຍບໍ່ຢາກວົນແລ້ວ. ຂ້ອຍບໍ່ຢາກໄດ້ເງິນກັບນາງແດງ ຂ້ອຍບໍ່ຢາກໄດ້ນະ ຂ້ອຍຊິຕົນ ຢາກຊ່ອຍ ເປັນເມຍເປັນຫຍັງ ຂ້ອຍບໍ່ປານໃດດອກນະ. ຂ້ອຍເອົາຢາກກັນນະ ເປັນຄວາມສຸກນະ. ເອີ ຄັນຍິງຄົນກໍສັດຕູເຮົາກໍມີເບິດທຸກຄົນ ເຈົ້າກໍມີ ຂ້ອຍກໍມີ. ແມ່ນໆ ມີເບິດທຸກຄົນ ມັນຕ້ອງຫາເລື່ອງໃສ່ວ່ານະ. ແມ່ນ. ກໍບໍ່ເຂົ້າໃຈເທື່ອນະ ຕົ້ມປີສັງນະ ມີແຕ່ເຂົາຕົ້ມຂ້ອຍນະ. ຄືແບບແດງໆ ຕົ້ມຂ້ອຍ ງົງຂ້ອຍບັກຫຼາຍ ເນາະ. ໄປນຳກໍບໍ່ໄດ້ ນັ່ງໃກ້ ນັ່ງກິນເຂົ້າຮຽນກັນກໍບໍ່ໄດ້ ຍ່າງຮຽນກັນກໍບໍ່ໄດ້. ເວົ້າງ່າຍໆວ່າຍັງບໍ່ໄດ້ຮູ້ຈັກວ່າເປັນຜົວເປັນເມຍກັນຊ້ຳນະ ກັບນາງແດງນີ້. ເອີ ກະບໍ່ຈັກຊິເວົ້າ ຄິດໄປມາບໍ່ຢາກເວົ້າແນວບໍ່ງາມບໍ່ດີແລ້ວ. ແມ່ນ. ບໍ່ເວົ້ານຳດີກວ່າ ຂ້ອຍໄດ້ເງິນມາ ຂ້ອຍໂຮມໄວ້ໃຫ້ຕົວເອງຂ້ອຍດີກວ່າ. ຢາກບໍ່ເມື່ອຍ ບໍ່ເມື່ອຍແນ່ ດຳນາຂ້ອຍຫາບໍ່ໄດ້ ຂາຍ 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 ເງິນຫາຍນີ້ເບິດຫັ້ນແຫຼະ. ຄົນເງາະງ່າຍຄືຫຍັງ ຄົນຈັ່ງຊັ້ນ. ຫາບໍ່ໄດ້ດອກ ເຮົາເວົ້າໄປເຂົາບໍ່ໄດ້ຟັງຈັກດີ້. ແມ່ນໆ ເຂົາເຈົ້າຢູ່ນະ ເຂົາຢູ່ຫັ້ນບໍ່ໄດ້ ເຂົາຮູ້ຕິ ເຂົາເປັນຈັ່ງຊັ້ນ ເຂົາຢູ່ບໍ່ໄດ້ນະ. ງກໍຂ້ອຍຢາກຊິຕົ້ມຫຍັງ ຂ້ອຍນີ້ຢາກຕົ້ມຫຍັງ ຂ້ອຍກໍບໍ່ເຂົ້າໃຈ ເຂົາວ່າຂ້ອຍຕົ້ມ ມີແຕ່ເຂົາແຫຼະຕົ້ມຂ້ອຍນະ ຜູ້ໃດເສຍເງິນ ມີແຕ່ຂ້ອຍໄດ້ສິດເປັນຜູ້ເສຍ. ແມ່ນໆ. ຂ້ອຍໄດ້ຫຍັງ ຂ້ອຍໄດ້ຍິນແຕ່ເຂົາເຈົ້າ ທີ່ເຂົາຕົ້ມຂ້ອຍນະ. ແລງກໍໃຫ້ເພິ່ນຢູ່ດີມີແຮງແຫຼະ ຄັນວ່າເພິ່ນບໍ່ວົນຂ້ອຍກໍໄດ້ນະ ເພິ່ນໂທລົມຂ້ອຍຢູ່ ໂທມີແຕ່ຖາມແຕ່ເງິນນັ້ນແຫຼະ ມີແຕ່ເງິນ ເທື່ອເຂົາກໍ ເທື່ອຂ້ອຍກໍມີຄົນສັ່ງຂ້ອຍ ເຂົາກໍຫາເລື່ອງໃສ່ຂ້ອຍ ເລື່ອງອັນນ່າ ຂ້ອຍຢູ່ນຳນາງແດງນີ້ທິດດຽວ ຂ້ອຍໄປເມືອງລາວມີແຕ່ 3 ທິດ ຂ້ອຍຢູ່ນຳແດງໄດ້ຍັງເດືອນໜຶ່ງ ຢູ່ວຽງ ຂ້ອຍຢູ່ວຽງອັນນ່າ ຂ້ອຍອັນນ່າ ລາວຖາມເງິນໄປສະຫວັນຢູ່ວຽງ ຂ້ອຍຢູ່ທິດໜຶ່ງ ບວກ 3-4 ມື້ນີ້ແຫຼະ. ອໍ ແລ້ວກໍໄປຫາຫຼານຂ້ອຍອີກຈັກ 2-3 ມື້ ທິດໜຶ່ງ ທິດໜຶ່ງມັນກໍຫາໜີເດ້ ແລ້ວຂ້ອຍໄປຫຼິ້ນອີກທິດໜຶ່ງເດ້ ແລ້ວຍັງເຫຼືອທິດດຽວເພື່ອນາງແດງເດ້ ຍັງເຫຼືອທິດດຽວ. ເຈົ້າບໍ່ໄດ້ເອົາໄປນຳບໍ່ ໄປຫຼິ້ນ? ຮະ? ເຈົ້າບໍ່ໄດ້ເອົານາງແດງໄປນຳບໍ່ ເຈົ້າໄປຫຼິ້ນ? ແຕ່ຕອນທັນໄດ້ແຕ່ງງານກັນ. ອໍ ແຕ່ງງານແລ້ວນັ້ນນະ ໄປນຳຂ້ອຍບໍ່ໄດ້. ໄປໄດ້ນຳອັນນ່າ ຜູ້ອັນຊື່ຫຍັງນະ ບ່າວເຂັມບໍ ໄປນິດດຽວນະ ໄປຊື້ຕະຫຼາດ ໄປຫຼາຍຄົນນະ ເຮົາໄປນຳຂ້ອຍສ່ວນຕົວມັນບໍ່ໄດ້ໄປ. ບໍ່ໄປ. ນັ້ນ ເວົ້າງ່າຍໆ ແບບວ່າມັນບໍ່ໄດ້ໄປນຳກັນຈັ່ງຊັ້ນຈັ່ງຊີ້ນະ ເຈົ້າກັບລາວເລີຍບໍ່ໄດ້ອັນ ມັນມາເລີຍບໍ່ຢາກສະໜິດສະໜົມກັນປານໃດ. ບໍ່ ນັ່ງກິນເຂົ້າກໍບໍ່ໄດ້ນັ່ງເອງຂ້ອຍ ນາງແດງນີ້ ໂອ້ ບໍ່ຈັກຊິວ່າແຫຼະ ລາວແບບ ລາວຮູ້ຕິລາວເປັນຄົນຈັ່ງຊັ້ນ ຜູ້ໃດອັນວ່າລາວເຂົ້າງ່າຍ ລາວພັງເບິດ ຖືກຊົ່ວນີ້ ລາວໄປເບິດນະ ຂໍແຕ່ວ່າອັນນ່າ ຄັນເປັນສະໜິດລາວນະ ຜູ້ດີນີ້ກໍຂ້ອຍແຫຼະນະ ຄວາມດີກ່ອນນະ ຂ້ອຍຮັກສາເພິ່ນ ຝາກເງິນໃຫ້ເພິ່ນນະ ໂຕນີ້ຄວາມດີ ຄວາມຊົ່ວຂ້ອຍຈັກເຮັດຫຍັງເພິ່ນກໍບໍ່ໄດ້ ໜ້ານີ້ອັນນ່າ ມັນບໍ່ໄດ້ຄັກ ຂາຍໄປເງິນມັນຊິຫາຍໄປໃສ ບໍ່ໄດ້ຮູ້ເດ້ ເພາະວ່າລາວເປັນຈັ່ງຊັ້ນ ເຂົາງົວໄປເຮັດຫຍັງກໍເຮັດໄດ້ ມັນສົງຊິໄດ້ ໂອ້ ບໍ່ຢາກເວົ້າມາ ສົງຊິໄດ້ຢ່າກັນແຫຼະ ສົງຊິຢຸດເລີຍ ມັນມີເລື່ອງຫຼາຍ. ເບິ່ງໄປຫັ້ນແຫຼະອ້າຍເອີຍ ຄຳວ່າ ເບິ່ງໄປ ເບິ່ງໄປ. ມັນດົນມັນຫຍັງ ເຂົາຊິວ່າແນວໃດ ຊອມເບິ່ງ. ເພາະວ່າຕິມີຫຼາຍຄົນແບບຮູ້ຂ້ອຍ ເຂົາກໍເຫັນວ່າຂ້ອຍມີເງິນຫັ້ນນະ ເຂົາກໍຫາເລື່ອງນະ ບໍ່ໃຫ້ຂ້ອຍ ແບບເຂົາສົ່ງມາໃຫ້ເຈົ້ານະ. ຂ້ອຍຖືກຕົ້ມ ຂ້ອຍຖືກຕົ້ມ ເພິ່ນນະ ຂ້ອຍຢ້ານອັນນ່າ ເຂົາອື່ນນະ ຢູ່ຊື່ບໍ່ຈັກຄົນໃຜ ຢູ່ອົງການນະ ເຂົາຄຸມຂ້ອຍເອົາ ເພິ່ນເອົາ ເພິ່ນ ເຂົາບໍ່ຢາກວົນ ເຂົາວ່າ ຊູຊີນະ ຊູຊີນະ ເຂົາບໍ່ຢາກວົນນະ ອີ່ຫຼີເລີຍ ເຂົາບໍ່ຢາກວົນນຳເອງ ກັບເລື່ອງເອົາເມຍນີ້ ເຂົາບໍ່ຢາກວົນຈັກທີເລີຍ ບໍ່ຢາກສົນ. ລາງເທື່ອກໍມີອາຈານແດ່ນະ ຄູບາອາຈານແຫຼະ ໂອ້ ມີຄູມີແນນຢູ່ ເພິ່ນກໍເປີດໃຈ ເປີດໃຈ ເພິ່ນຖືກຕົ້ມຊ້ຳບາດນີ້ ເອົ້າ ອາຈານຜ້າເຫຼືອງເດ້. ເລື່ອງວ່າແນນໃສຄືວ່າຖືກຕົ້ມເລື້ອຍໆເລີຍ. ເປີດໃຈ ແຕ່ກໍບໍ່ຢາກເປີດໃຈ. ໂອ້ຍ ນາງແດງຢູ່ຊື່ໆໄປແຫຼະ ເບິ່ງເອງມັນນະ. ຂ້ອຍນີ້ຢາກອັນນ່າ ໃຈແທ້ຂ້ອຍນີ້ຢາກຢູ່ຜູ້ດຽວສະບາຍເລີຍ ບໍ່ໄດ້ຊອກໄປວົນ ໄດ້ເງິນມາເຕັມທີ່ເລີຍ ຍັງບໍ່ໄດ້ຫາຍໄປໃສ ກໍໄດ້ດີທີ່ສຸດ. ນາງແດງກໍໃຫ້ ໃຫ້ກໍ ແຕ່ມັນເວົ້າຊື່ ຈະຍິນຕິມັນເວົ້ານະ ເອົາໄວ້ນຳນ້າໃພ້ເບິດ ບັດຊິໄດ້ນ້າໃພ້ໃຫ້ເທື່ອໜ້ອຍໄປຊື້ກິນ ຂ້ອຍຍັງຍິນເລີຍມັນເວົ້າຫັ້ນນະ. ນີ້ຂ້ອຍເວົ້ານະ ນ້າໃພ້ຂ້ອຍເບິດ ນ້າໃພ້ເອົາໄວ້ເບິດ ບັດຂ້ອຍໄດ້ຂ້ອຍຈະເອົານຳລາວ ເຫັນບໍ່? ນີ້ແຫຼະ ມັນຊິມີຈັກເທື່ອ ລາວກໍຝາກໄປ ນ້າໃພ້ຮູ້ຢູ່ມັນມີ ນ້າໃພ້ກໍເກັບໄວ້ຢູ່ຫັ້ນແຫຼະ ລາວກໍຝາກໃຫ້ເລີຍ. ຂ້ອຍຢາກໃຫ້ມັນມີແບບວ່ານະ ຝາກໄປແລ້ວກໍມີບັນຊີຕົວເອງ ຊື່ຕົວເອງເບິດ ມັນໃຜເອົາຫຍັງໄດ້ ຄືໃຫ້ເຂົາເບິ່ງມັນຊະ ເຂົາເບິ່ງມັນຊະ. ຂ້ອຍນີ້ອັນນ່າ ມີແຕ່ມານະ ໄປໃສກໍຢູ່ສ່ວນຕົວກໍບໍ່ໄດ້ ມີຄົນນຳຂ້ອຍ ເຂົາບໍ່ເຂົ້າໃຈ. ນາງແດງນີ້ກໍມີແຕ່ເປັນນາງແດງ ອັນເມຍນີ້ກໍມີແຕ່ນາງແດງ ສຳລັບນີ້ ເຂົາບໍ່ມີຜູ້ໃດ. ຖືກຕົ້ມ ຖືກຕົ້ມຫຼາຍຢູ່ ຄົນກໍອັນນ່າ ບາງຄົນເຮົາກໍບໍ່ຮູ້ຈັກເນາະ ຈັກເຂົາຊິຄິດແບບໃດ ເຂົາຊິເວົ້າໃສ່ເຮົາກໍມີ. ແມ່ນ ເຂົາເວົ້າໃສ່ກໍມີ ວ່າຂ້ອຍບໍ່ດີຈັ່ງຊັ້ນ. ຄັນຂ້ອຍບໍ່ດີ ຄັນວ່າຄົນບໍ່ດີ ເປັນຫຍັງເຂົາຝາກເງິນໃຫ້ນາງແດງ ກໍອັນນັ້ນມັນກໍຫຼາຍນະ ຄລິບອັນນັ້ນກໍຄົນຊາວເຂົາຈະເບິ່ງແດ່ ແມ່ນໆ ຄົນບໍ່ດີເຂົາບໍ່ເຮັດຈັ່ງຊັ້ນດອກ ຄົນບໍ່ດີນະ ເຂົາເຮັດແນວດີນະ ເຮັດດີໆ ກໍຍັງວ່າບໍ່ດີຢູ່ ວ່າຈັ່ງຊີ້. ໄປຕົ້ມ ເຂົາບໍ່ເຂົ້າໃຈເລື່ອງຕົ້ມ ມັນແມ່ນຫຍັງ? ຕົ້ມແມ່ນວ່າລັກຂອງໝູ່ ລັກເອົາເງິນໝູ່ ໂກງໝູ່ ເຂົາເອີ້ນຫຍັງວ່າຕົ້ມແມ່ນບໍ່? ແລ້ວຂ້ອຍຮູ້ວ່າເຂົາລັກໄປສັງ ໃນຂອງແດງ ເຂົາໄປລັກໄປສັງ ມີແຕ່ໄດ້ນຳຂ້ອຍເອງແຫຼະ ແມ່ນບໍ່? ແມ່ນ ເວົ້າເອງ ແມ່ນໆ ຄັນຊິຕົ້ມວ່າລັກເງິນ ແຕ່ວ່າລັກລົດ ລັກຫຍັງ ລັກເຮືອນ ລັກມູນລັກມັງ ຂາຍດິນດອນເງິນເປັນຂອງຕົວເອງ ມັນເອີ້ນວ່າລັກຕົວນັ້ນ. ອັນນີ້ຂ້ອຍເອົາເງິນໃຫ້ ມັນປີ້ນໃນຕົວນີ້ ມັນບໍ່ໄດ້ລັກ ມັນເອົາໃຫ້ເດ້ນີ້ ເປັນລັກ. ນາງແດງເອີຍ ກໍພໍຮູ້ຢູ່ ກໍຮູ້ສຶກເຈົ້າອັນນ່າ ບໍ່ຢາກໃຫ້ຂ້ອຍຖິ້ມນາງແດງ ຂ້ອຍກໍບໍ່ຢາກຖິ້ມເລີຍຫັ້ນນະ ເພາະລຸງຍົວເນາະ ອ້າຍຍົວກໍໄດ້ ລາວອັນນ່າ ລາວໃຫ້ເຂົາເຈົ້າເຮັດ ເອົາ ບໍ່ແມ່ນດິນລາວ ນາຂອງພີ່ນ້ອງທາງພໍ່ລາວ ພໍ່ເຖົ້າຂ້ອຍນະ ທາງພໍ່ລາວ. ຂ້ອຍຍອມແລ້ວ ຍອມແລ້ວ ຍອມແລ້ວ. ນາງແດງຈັກໆນະ ຂ້ອຍຊິເບິ່ງ ຂ້ອຍຊິເອົາໄປເບິ່ງ ເປັນເມຍເປັນຜົວ ຄັນຢູ່ນຳສ່ວນໂຕນະ. ແລ້ວເຂົາບໍ່ເອົາລາວໜີ ເພາະວ່າໜຶ່ງ ລາວຍັງຊິຂາຍນາເລີຍ ມູນມັງ ແລະ ສອງມາລາວຢູ່ນາ ເຂົາເຮັດນາຍັງໄດ້ຢູ່ ນາພໍ່ມັນຫັ້ນນະ ຍັງມີຢູ່ນາພໍ່ມັນນະ. ຄັນນາງແດງໜີນີ້ ເຂົາເຮັດຫຍັງບໍ່ໄດ້ ເລື່ອງກ່ຽວກັບນານີ້ ໃຫ້ເຂົາມ້ຽນຕົວນັ້ນແລ້ວເບິດຊະ. ໂດຍ ໂດຍ ນາງແດງທຸກ ຈັ່ງວ່າກັນໃໝ່. ໂດຍ ເຂົາລ້ຽງບໍ່ໄດ້ຫັ້ນນະ ໄປປະເຂົາລ້ຽງ ຄືວ່າເຂົາຈະກຳ ຮະ ພີ່ນ້ອງເນາະ ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ ຄືວ່າທາງອ້າຍຍາເພິ່ນກໍເລົ່າອະທິບາຍຕ່າງໆນານາເນາະພີ່ນ້ອງເນາະ. ເນາະພີ່ນ້ອງເນາະ ກະກຳລັງຊິອອກໄປຖ່າຍຄລິບເນາະພີ່ນ້ອງ ຫຼັງຈາກທີ່ວ່າເຮົາໄດ້ຟັງເລື່ອງລາວຂອງທາງອ້າຍຍາເພິ່ນເລົ່າເນາະພີ່ນ້ອງເນາະ ກະໜ້າສົງສານລາວຢູ່ພີ່ນ້ອງເອີຍ. ໜ້າສົງສານລາວຢູ່ ພໍດີຟັງເພິ່ນ ແລ້ວກະພໍດີທາງບ່າວຈິດເພິ່ນມາສູ່ອອກໄປຖ່າຍຄລິບ ແລ້ວກະມີແຕ່ວ່າລາວກະຖືວ່າຖືກຕົວະຖືກອັນນັ້ນມາຫຼາຍເນາະ ພຽງເນາະ ຄືທາງອ້າຍຍານີ້ ເລື່ອງລາວເລື່ອງເກົ່າໆຂອງເພິ່ນເນາະ ເພິ່ນເລົ່າໃຫ້ເຮົາຟັງ ກະເຮົາກະເອົາອອກນຳເນາະ ພຽງເນາະ ບໍ່ຢາກໃຫ້ມັນມີດຣາມາຫຼາຍປານໃດພີ່ນ້ອງ ແຕ່ມີແຕ່ວ່າສະຫຼຸບໃນເລື່ອງຂອງອັນນ້ອງແດງກັບລາວນີ້ ກະລາວກະຊິບໍ່ຂໍອັນຫຍຸ້ງກ່ຽວ ຖ້າວ່ານ້ອງແດງຍັງຢູ່ກັບອາວກັບອາ ລໍຖ້າເພິ່ນເດືອດຮ້ອນເອົາດີ ເວົ້າງ່າຍໆຊະເນາະ ລໍຖ້າເພິ່ນເດືອດຮ້ອນເອົາດີ ແລ້ວກະລາວຈັ່ງຊິໂອ້ລົມ ຫຼືວ່າຊິປັບຄວາມເຂົ້າໃຈກັນບໍ ຄືວ່າແນວໃດເນາະ ພຽງເນາະ ເພາະວ່າຕອນນີ້ລາວກໍວ່າຢາກຖອຍແລ້ວລະພີ່ນ້ອງເອີຍເນາະ ຢາກຖອຍແລ້ວລະ ເພາະວ່າຄຸຍຫຍັງບໍ່ໄດ້ ເພາະວ່ານ້ອງແດງກໍຕອນນີ້ກໍ ຄຳຊິເວົ້າໄປຫຼາຍ ລາວກໍເວົ້າແບບແຂງກະດ້າງກັບລູກກັບຜົວເລີຍຫັ້ນນະ. ເວົ້າງ່າຍໆວ່າຍັງບໍ່ຄ່ອຍຮູ້ຈັກຄຳວ່າຜົວເມຍປານໃດພີ່ນ້ອງເອີຍເນາະ ເພາະວ່າລາວກໍມາຢູ່ອາທິດດຽວ ຄືວ່າທາງອ້າຍຍານີ້ ມາຢູ່ອາທິດດຽວ ລາວວ່າຢູ່ນຳນ້ອງແດງ ຢາກນັ່ງໃກ້ກໍບໍ່ໄດ້ ນັ່ງກິນເຂົ້າຮ່ວມພາກໍບໍ່ຮ່ວມ ຍ່າງຮຽງກໍບໍ່ຮຽງ ລາວວ່າເນາະ ກໍເລີຍອຸກໃຈນຳ ເວົ້າງ່າຍໆຊະ. ທີ່ຈິງລາວກໍເອົາແບບທຳນອງວ່າເປັນ ຕອນແລກອະ ວ່າເປັນພໍ່ຮັກເນາະ ບາດນີ້ລາວກະຄິດດູຕົນສົງສານ ແລ້ວກະໂອ້ລົມກັນໄປກັນມາ ກະວ່າຕົກລົງນັ້ນແຫຼະ ຕອນນັ້ນທີ່ວ່າໜ້ອຍໜຶ່ງວ່າເອົາ ໜ້ອຍໜຶ່ງກະວ່າບໍ່ເອົາ ລະຫວ່າງເທື່ອບາງທີລາວກະອາດຊິຄິດສະລຶມສະເຫຼືອກັບໂຕຂອງນ້ອງແດງແດ່ແຫຼະພີ່ນ້ອງເນາະ. ນ້ອງແດງລາວກະເປັນຄົນທີ່ເວົ້າບໍ່ຢູ່ກັບຮ່ອງກັບຮອຍ ເວົ້າບໍ່ເປັນໂຕຂອງໂຕເອງຫັ້ນນະພີ່ນ້ອງ ກະເລີຍອັນບໍ່ໄດ້ບອກກ່າວຢູທູບເບີລາວວ່າເນາະ ໃນຕອນນັ້ນ ຕອນທີ່ວ່າແຕ່ງງານ ຈັກຊິວ່າແນວໃດເນາະພຽງເນາະ ເພາະວ່າເລື່ອງມູນມັງ ຫຼືວ່າຊັບສົມບັດນີ້ແຫຼະ ກະຄືທາງຢູທູບເບີນີ້ກະບໍ່ໄດ້ມີຜູ້ໃດກ້າໄປຫ້າມໄປຫຍັງແລ້ວຄູ່ມື້ນີ້ ມີແຕ່ວ່າປ່ອຍ ແລ້ວກະຄືທາງອ້າຍຍາລາວກະຢາກປ່ອຍແຫຼະ ລາວຫ້າມແຫຼະ ແຕ່ວ່າບໍ່ເກີດ ບໍ່ເກີດຜົນ ແລ້ວກໍບໍ່ຟັງກັນ ມີແຕ່ວ່າເບິ່ງໄປພີ່ນ້ອງ FC ເນາະ ແລກປ່ຽນຄວາມຄິດຄວາມເຫັນຕ່າງໆນານາ ຫຼືວ່າຕອນນີ້ກໍທັງອາວທັງອາລາວກໍບໍ່ໄດ້ອອກມາວ່າແນວໃດ ຫຼືວ່າເພິ່ນປັບຄວາມເຂົ້າໃຈກັນນະບໍ ຄືວ່າແນວໃດເນາະ ພຽງເນາະ. ກໍມີແຕ່ວ່າຖ້າເພິ່ນຊິຂາຍກໍ ນ້ອງແດງນີ້ໃຫ້ ເວົ້າງ່າຍໆວ່າໃຫ້ຄິດໃນແງ່ບວກນີ້ ຖ້າວ່າລາວຈົ່ງໄວ້ນີ້ ຄືວ່າດີໄດ໋ພີ່ນ້ອງ ໄຮ່ນາຕາກ້າເນາະ ມັນເປັນສົມບັດຂອງພໍ່ຂອງແມ່ ວ່າແຕ່ວ່າລາວກໍແບ່ງຂາຍໄປນຳແລ້ວໃນສ່ວນນັ້ນ. ບັດນີ້ໄຮ່ຍາລາວກໍແປກໃນການໃຊ້ເງິນເນາະ ຄືວ່າມື້ນັ້ນບ່າວວຽງເອົາໄປ 2 ລ້ານ ໃຊ້ຍັງບໍ່ພໍຮອດອາທິດລາວວ່າ ກະຄືເບິດໄວແທ້ລາວວ່ານະ. ໂຕນີ້ກະເຮົາກໍບໍ່ຮູ້ເນາະວ່າເພິ່ນຊື້ຫຍັງແດ່ ເພາະວ່າເງິນເອົາໃຫ້ແລ້ວກະ ບາງເທື່ອບາງທີກະອາດຊິມີແນວຊື້ແນວແພງບໍ ຄືແນວໃດເນາະ ເຮົາກໍບໍ່ຈັກຄືກັນ. ແຕ່ລ່າສຸດກະຍັງຄື FC ຟັງ ຄື FC ໄດ້ເຫັນນັ້ນແຫຼະ ກະຍັງໂທຂໍເງິນ ແລ້ວກະແຊັດຂໍເງິນ ຖ້າບໍ່ໃຫ້ ນ້ອງແດງກະອາດຈະຢ່າ ຫຼືວ່າອາດຈະເປີດໃຈຄຸຍກັນ ຫຼືວ່າແນວໃດເນາະ ຄືເຮົາໄດ້ຍິນໃນຄລິບພີ່ນ້ອງເອີຍ ບໍ່ເຂົ້າໃຈກັບຊຸມລາວຄືກັນ. ມີແຕ່ວ່າຝາກ FC ຫັ້ນແຫຼະພີ່ນ້ອງ ພໍ່ແມ່ພີ່ນ້ອງຜູ້ວ່າຍັງເບິ່ງຍັງຊົມ ຫຼືວ່າຜູ້ເພິ່ນເຂົ້າຂ້າງຜູ້ນັ້ນຜູ້ນີ້ ຄືທາງນ້ອງແດງກະ ຄືທາງຜົວນ້ອງແດງກະ ລາວກໍວ່າລາວເຂົ້າໃຈເມຍລາວຢູ່ ເຖິງນ້ອງແດງຊິເຮັດຮ້າຍ ຫຼືວ່ານູ້ນນັ້ນນີ້ ລາວກະໃຫ້ມັກນີ້ມັກຄືເກົ່າລາວວ່າ ຫາກແຕ່ວ່າຊິບໍ່ສົ່ງເງິນ ບາດນີ້ນະ ຊິຕັດສິນໃຈແລ້ວ ມີແຕ່ວ່າມີເງິນກໍເກັບໄວ້ໃຫ້ຕົວເອງດີກວ່າລາວວ່າ. ເຮົາຊິທຸ່ມເທໄປຫຼາຍ ບັດຄືເວົ້າຫັ້ນແຫຼະ ຢາກມາຫາລູກຫາເມຍກໍຍາກ ບັດທາງອາວທາງອາວ່າຢາກມາກໍໄດ້ ບໍ່ໄດ້ວ່າຫຍັງ ຂໍແຕ່ວ່າມາ. ບັດລາວບັດບໍ່ຢາກເຂົ້າໄປຫັ້ນ ເລື່ອງຂອງເລື່ອງນະ ລາວບໍ່ຢາກເຂົ້າໄປຫັ້ນ ຄືວ່າລາວມີຫຍັງບໍ່ຄັກບໍ່ມັກໃນໃຈລາວບໍ ຄືແນວໃດເນາະ. ມີແຕ່ວ່າສ່ຳນີ້ແຫຼະພີ່ນ້ອງເອີຍເນາະ ມີແຕ່ວ່າພິຈາລະນາໄປນຳກັນ ເບິ່ງຊົມໄປນຳກັນ. ເລື່ອງເກົ່າມັນຜ່ານໄປກໍຜ່ານ ຄຳວ່າໂຕໃດມັນພໍອົດກັນໄດ້ກໍອົດໄປ ເພາະວ່າຖ້າວ່າມັນແມ່ນນິ່ງແມ່ນແນນອະດີ ຖ້າແມ່ນຄູ່ແມ່ນຄີງອະດີນີ້ ເຮົາໄປບໍ່ມຸ້ມກົ້ມບໍ່ວິດນີ້ ກໍຍັງຊິໄດ້ອາໄສໄພເພິ່ງກັນນັ້ນແຫຼະເອື້ອຍນ້ອງເນາະ. ມັນບໍ່ໄດ້ວ່າຊິຖິ້ມກັນບາດດຽວເລີຍພີ່ນ້ອງເອີຍເນາະ. ບໍ່ຕ້ອງເວົ້າຫຼາຍຢາຍຫ່າງ ບ່າວວຽງກໍຊິຂໍຈົບຄລິບລົງແຫຼະບາດນີ້ເນາະ. ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ມີແຕ່ວ່າຊິໄປຫາຄລິບຕໍ່ພີ່ນ້ອງເອີຍເນາະ. ຍັງບໍ່ໄດ້ເຂົ້າໄປເລີຍ ຍັງບໍ່ໄດ້ເຂົ້າໄປຫາທັງອາທັງອາວເພິ່ນເລີຍ. ເພິ່ນກະມີເລື່ອງຢາກເວົ້ານູ້ນນັ້ນນີ້ຢູ່ພີ່ນ້ອງເນາະ. ແຕ່ວ່າຄືທາງນ້ອງແດງຫັ້ນແຫຼະ ກະມີແຕ່ວ່າມື້ໜ້າມື້ໃນ ຖ້າມີໂອກາດ ຫຼືວ່າມີເວລາກະ ເຮົາກໍຊິໄດ້ເຂົ້າໄປໂອ້ລົມກັນໃໝ່ ໃນເລື່ອງຂອງນ້ອງແດງເນາະ ພຽງເນາະ. ເພິ່ນກໍບໍ່ໄດ້ວ່າຫຼອກວ່າບໍ່ໃຫ້ຖ່າຍ ໃຫ້ຫຍັງກໍຢາກຖ່າຍ ມີຫຍັງຢາກຖາມລະຖາມ ຄຳເວົ້າຄຳຈາ ຫຼືວ່າ FC ໃຜຊິໄປທາງໃດເນາະ. ຈັ່ງໃດກໍຜິດພາດກໍຕ້ອງກາບຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງເນາະ ພຽງເນາະ. ສຳລັບຄລິບນີ້ກໍລາໄປກ່ອນພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເນາະ.